ໃນຕອນບ່າຍຂອງວັນທີ 3 ກຸມພາ 2026 ທີ່ກະຊວງການຕ່າງປະເທດໄດ້ມີພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ແກ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການຕ່າງປະເທດ, ເຊິ່ງພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ແກ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການຕ່າງປະເທດ ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມທັງມີຄະນະພັກ, ຄະນະນຳກະຊວງ ແລະ ພາກສ່ວນທີ່ກ່ຽວຂ້ອງ. ໃນພິທີ ສະຫາຍ ນາງ ມຸກດາວັນ ສີສຸລິດ ກຳມະການຄະນະພັກກະຊວງ, ກຳມະການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງການຕ່າງປະເທດ ໄດ້ຜ່ານບົດສະຫຼຸບ ແລະ ທິດທາງແຜນການໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ຂອງຄະນະບໍລິຫານງານຊາວໜຸ່ມກະຊວງການຕ່າງປະເທດ ປະຈຳປີ 2024 ເຊິ່ງໄດ້ຍົກໃຫ້ເຫັນເຖິງຜົນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ປະຈຳປີ 2024 ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ກະຊວງການຕ່າງປະເທດ ໃນແຕ່ລະດ້ານ ເປັນຕົ້ນແມ່ນ ບຸກດ້ານແນວຄິດ, ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ບຸກດ້ານການປັບປຸງກໍ່ສ້າງການຈັດຕັ້ງ ແລະ ບຸກດ້ານວຽກງານວິຊາສະເພາະ, ໂດຍໄດ້ຖືເອົາວຽກງານແນວຄິດເປັນບຸລິມະສິດ ແລະ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ເພື່ອສ້າງໃຫ້ຖັນແຖວສະມາຊິກຊາວໜຸ່ມມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຊີ້ນຳ ແລະ ກຳແໜ້ນແນວທາງນະໂຍບາຍຂອງພັກ ແລະ ລັດ, ໂດຍສະເພາະແມ່ນແນວທາງການຕ່າງປະເທດ ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຊຸກຍູ້ແຕ່ລະໜ່ວຍຊາວໜຸ່ມສ້າງກິດຈະກຳເສີມສ້າງຄວາມອາດສາມາດໃຫ້ແກ່ສະມາຊິກຊາວໜຸ່ມ ໂດຍການແລກປ່ຽນບົດຮຽນດ້ານວຽກງານວິຊາສະເພາະ, ການຄົ້ນຄວ້າ, ຂີດຂຽນ, ເຕັກນິກການເຈລະຈາ ແລະ ອື່ນໆ ພາຍໃນກົມ ແລະ ລະຫວ່າງກົມດ້ວຍກັນ ຢ່າງເປັນຂະບວນຟົດຟື້ນ ແລະ ປັບປຸງກົງຈັກການຈັດຕັ້ງ ຕາມສະພາບຈຸດພິເສດຂອງຕົນ ເພື່ອເຮັດໃຫ້ການປະຕິບັດວຽກງານມີຄວາມຕໍ່ເນື່ອງ, ພ້ອມທັງໄດ້ເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳກະຊວງ ໃນການເຄື່ອນໄຫວວຽກງານການຕ່າງປະເທດ, ໂດຍສະເພາະແມ່ນການຄົ້ນຄວ້າ, ວິເຄາະ, ວິໄຈສະພາບການພາກພື້ນ ແລະ ສາກົນ, ປະຕິບັດວຽກງານການຂ່າວ, ກົງສຸນ, ວຽກງານຊາຍແດນ, ການທູດເສດຖະກິດ, ພິທີການ ແລະ ອື່ນໆ, ລວມທັງການແປພາສາໃຫ້ທັງການນຳຂັ້ນສູງ, ບັນດາກະຊວງ ແລະ ຂະແໜງການອື່ນໆ. ນອກຈາກນັ້ນ, ສະຫາຍ ນາງ ມຸກດາວັນ ສີສຸລິດ ໄດ້ສະຫຼຸບຕີລາຄາ ແລະ ຍົກໃຫ້ເຫັນເຖິງສາເຫດທີ່ພາໃຫ້ມີດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ. ຜ່ານການຕີລາຄາແຕ່ລະດ້ານແມ່ນສາມາດຈັດຢູ່ໃນປະເພດແຂງ. ໃນໂອກາດດັ່ງກ່າວ, ໃນພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ, ມອບຮັບໃບຢັ້ງຢືນຊາວໜຸ່ມຊີບຸກ ປະຈຳປີ 2022, 2023 ແລະ 2024 ໃຫ້ແກ່ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງການຕ່າງປະເທດ, ມອບຮັບໃບຢັ້ງຢືນຊາວໜຸ່ມຊີບຸກ ແລະ ໃບຢັ້ງຢືນຊາວໜຸ່ມຕົວແບບປະຈຳປີ 2024 ໃຫ້ແກ່ບັນດາໜ່ວຍຊາວໜຸ່ມພາຍໃນກະຊວງ ແລະ ສະມາຊິກຊາວໜຸ່ມຕົວແບບ, ພ້ອມທັງໄດ້ມີພິທີປະດັບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ຄະນະນຳກະຊວງ, ອະດີດຄະນະບໍລິຫານງານຊາວໜຸ່ມກະຊວງ, ຜູ້ທີ່ໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນວຽກງານຊາວໜຸ່ມໃນຜ່ານມາ ຈຳນວນຫົກສະຫາຍ.